ະນະນ້ຳແຂວງຈຳປາສັກ ແລະ ນະຄອນປາກເຊ ເຄື່ອນໄຫວຕິດຕາມ ແລະ ຊຸກຍູ້ການກໍ່ສ້າງເສັ້ນທາງເປຕົງ ບ້ານໂຊກອຳນວຍ ພ້ອມທັງສົມທົບທຶນກໍ່ສ້າງ 500 ລ້ານກີບ. ໃນຕອນແລງຂອງວັນທີ 21 ມີນາ 2026 ນີ້, ຄະນະນຳແຂວງຈຳປາສັກ ແລະ ນະຄອນປາກເຊ ນຳໂດຍທ່ານປະລິນຍາເອກ ອະລຸນໄຊ ສູນນະລາດ ເລຂາພັກແຂວງຈຳປາສັກ, ມີທ່ານປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງ, ທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງ, ທ່ານ ຄອນສະຫວັນ ວັນນິວົງຄຳ ຮັກສາການເລຂາພັກນະຄອນປາກເຊ, ທ່ານ ສຸກວິໄສ ສີສົມຫວັງ ປະທານຄະນະກຳມະການປົກຄອງນະຄອນປາກເຊ ພ້ອມດ້ວຍພະແນກການ ແລະ ພາກສ່ວນທີ່ກ່ຽວຂ້ອງ ເຄື່ອນໄຫວຕິດຕາມ ແລະ ຊຸກຍູ້ການກໍ່ສ້າງເສັ້ນທາງເປຕົງ ບ້ານໂຊກອຳນວຍ ນະຄອນປາກເຊ ພ້ອມທັງສົມທົບທຶນກໍ່ສ້າງ 500 ລ້ານກີບ. ທັງນີ້ກໍເພື່ອເປັນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງ, ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 9 ຂອງນະຄອນປາກເຊ, ໂດຍສະເພາະແມ່ນພັດທະນາພື້ນຖານໂຄງລ່າງໃຫ້ສະດວກ, ອຳນວຍຄວາມສະດວກໃຫ້ແກ່ການພັດທະນານະຄອນປາກເຊ ແລະ ທັງເປັນການສ້າງຂະບວນການຄຳນັບຮັບຕ້ອນກອງປະຊຸມຄັ້ງປະຖົມມະລຶກ ຂອງສະພາປະຊາຊົນແຂວງຈຳປາສັກຊຸດທີ 5 ທີ່ໄດ້ໄຂຂຶ້ນໃນຕອນເຊົ້າຂອງວັນທີ 22 ຫາວັນທີ 24 ເມສາ 2026 ນີ້. ທ່ານ ສຸກວິໄສ ສີສົມຫວັງ ປະທານຄະນະກຳມະການປົກຄອງນະຄອນປາກເຊໃຫ້ຮູ້ວ່າ ນະຄອນປາກເຊໄດ້ສົມທົບກັບອົງຄະນະພັກອົງການປົກຄອງແຂວງ, ການຈັດຕັ້ງຕາແສງໂຊກອຳນວຍ, ການຈັດຕັ້ງບ້ານໂຊກອຳນວຍ ແລະ ບ້ານນາແຮກ ສືບຕໍ່ກໍ່ສ້າງເສັ້ນທາງບ້ານໂຊກອຳນວຍ ຫານາແຮກໃຫ້ສຳເລັດ ເພື່ອອຳນວຍຄວາມສະດວກໃຫ້ແກ່ການດຳລົງຊີວິດຂອງປະຊາຊົນທັງສອງບ້ານ ກໍຄືຊາວນະຄອນປາກເຊ ທີ່ໄດ້ຊົມໃຊ້ເສັ້ນທາງດັ່ງກ່າວນີ້. ສະເພາະການສ້ອມແປງຍົກລະດັບເສັ້ນທາງບ້ານໂຊກອຳນວຍ ຫານາແຮກ ເປັນເສັ້ນທາງເປຕົງ ມີຄວາມຍາວທັງໝົດ 1,493 ແມັດ, ກວ້າງ 6 ແມັດ, ໜາ 15 ຊັງຕີແມັດ. ໄດ້ກໍ່ສ້າງມາແລ້ວສາມໄລຍະ. ໄລຍະທີ 1 ແຕ່ປາກທາງເຂົ້າບ້ານ ເສັ້ນທາງເລກທີ 13 ໃຕ້ ຫາບ້ານໂຊກອຳນວຍ ມີຄວາມຍາວ 500 ແມັດ, ມູນຄ່າການກໍ່ສ້າງ 1 ຕື້ 200 ລ້ານກວ່າກີບ. ໃນນັ້ນທຶນສົມທົບຂອງລັດ 865 ລ້ານກວ່າກີບ, ທຶນລະດົມຈາກສັງຄົມ 397 ລ້ານກວ່າກີບ. ໄລຍະທີ 2 ແມ່ນແຕ່ບ້ານນາແຮກຫາຄ້າຍທະຫານທ້ອງຖິ່ນ ມີຄວາມຍາວ 310 ແມັດ, ມູນຄ່າການກໍ່ສ້າງ 654 ລ້ານກວ່າກີບ, ໃນນັ້ນທຶນລັດ 100 ລ້ານກວ່າກີບ, ທຶນລະດົມ 554 ລ້ານກວ່າກີບ. ໄລຍະທີ 3 ແມ່ນເທທາງເຂົ້າຂົວເປເດ ຍາວ 88 ແມັດ, ມູນຄ່າ 146 ລ້ານກວ່າກີບ, ແມ່ນທຶນຂອງສັງຄົມທັງໝົດ ແລະ ເສັ້ນທາງທີ່ກຳລັງກໍ່ສ້າງນີ້ແມ່ນໄລຍະທີ 2 ມີສອງຊ່ວງ, ລວມຄວາມຍາວ 597 ແມັດ, ຄາດຄະເນມູນຄ່າການກໍ່ສ້າງ 1 ຕື້ 450 ລ້ານກວ່າກີບ. ເຊິ່ງດ້ານທຶນຮອນການກໍ່ສ້າງແມ່ນເປັນການປະກອບສ່ວນຮ່ວມກັນລະຫວ່າງພາກລັດກັບເອກະຊົນ, ທຸກພາກສ່ວນຂອງສັງຄົມ, ຫົວໜ່ວຍທຸລະກິດ ແລະ ນັກທຸລະກິດ.